ໂດຍ ສະບາຍດີ ຊື່ຢາເດີ ອາຍຸ 20 ປີ ແຕ່ວ່າຍັງບໍ່ເຕັມປີ ປີນີ້ແຫຼະ. ທີ່ຜ່ານມາເຄີຍແຕ່ງງານແລ້ວບໍ່? ຍັງບໍ່ເຄີຍ. ຄືອອກມາເປີດໃຈມື້ນີ້ນີ້ ມີສະເປັກຕັ້ງໄວ້ຢູ່ບໍ່? ກະບໍ່ຂັດ ແບບບໍ່ຂັດໜ້າຕາ ແລ້ວກໍບໍ່ຂັດສະເປັກອີກ. ແນວໃດກໍໄດ້. ແນວໃດກໍໄດ້. ໂດຍ. ອາຍຸເພິ່ນເດ້ຊະ? ກະບໍ່ມັກເປັນຄົນທີ່ວ່າລຸ້ນໃຫຍ່ ກະປະມານ 60. 60 ລົງມາ. 60 ລົງມາ. ຄັນວ່າເພິ່ນຢາກມາຫຼິ້ນມາຫຍັງມາຢາມຮອດເຮືອນຮອດຊານນີ້ໄດ້ບໍ່? ໄດ້. ໄດ້. ຄືຊິມາສົງການນີ້ ຢາກມາຫາຢູ່ນຳທາງບໍ່ ຫຼືຈັ່ງໃດກະຍິນດີຕ້ອນຮັບ. ໂອ້ ຖ້າວ່າ FC ຢາກມາຫຼິ້ນຊ່ວງສົງການນີ້ກໍມາໄດ້. ໂດຍ. ໂອ້ ຖືວ່າເຈົ້າເປັນຄົນເປີດເຜີຍເດ້ນີ້ເນາະ. ໂດຍ. ບາງຄົນນີ້ສົງການນີ້ຊິບໍ່ຢາກໃຫ້ມາເດ້ ເພາະວ່າຢາກໄປຫຼິ້ນກັບອັນສ່ວນຕົວກັບໝູ່ກັບເພື່ອນອີ່ຫຍັງເຮົາປະມານນີ້ເດ້ ແຕ່ອັນນີ້ມາໄດ້ເນາະ. ອັນນີ້ມາໄດ້ ຊິມາຫຼິ້ນທາງຮ້ານບໍ່ ຫຼືວ່າມານັ່ງກິນເບຍ ນັ່ງ ມາໄດ້ ຍິນດີຕ້ອນຮັບ. ກໍມີ FC ຫຼາຍທ່ານໄດ້ຊິມາຊ່ວງສົງການນີ້ ກໍເພິ່ນວ່າພາຂ້ອຍໄປຫຼິ້ນໄປທ່ຽວເດີ. ຄັບ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ຂອງແມ່ສົມຫວັງ Channel ເນາະທຸກຄົນ. ໂດຍ ມາພົບມາພໍ້ກັບແມ່ສົມຫວັງ ມື້ນີ້ກໍໄດ້ເດີນທາງມາຫາທາງສາວໂສດໜ້າໃໝ່ເນາະທຸກຄົນ ຊຶ່ງກໍເປີດໃຈເປັນຄັ້ງແລກ ເປີດໃຈຫາຄົນຄຸຍ ແລ້ວກໍຫາຄູ່ຊີວິດເນາະທຸກຄົນ. ແລ້ວກໍຝາກ FC ກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະທຸກຄົນ. ກໍຕ້ອງກາບຂອບບຸນຂອບຄຸນ FC ທຸກທ່ານເນາະ ທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີ FC ທີ່ໜ້າຮັກເອີຍ ສາທຸ. ໂດຍ ກໍເພື່ອບໍ່ເປັນການຊັກຊ້າເສຍເວລາເນາະ ເຮົາກໍໄປໂອ້ໄປລົມກັບສາວໂສດເພິ່ນພ້ອມໆກັນເລີຍທຸກຄົນເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ມື້ນີ້ກໍນຳພາ FC ມາຫາສາວໂສດອີກຄືເກົ່າເນາະທຸກຄົນ ເປັນສາວໂສດໜ້າໃໝ່. ກ່ອນອື່ນແນະນຳຊື່ຕົນເອງເນາະ. ໂດຍ ສະບາຍດີ ຊື່ຢາເດີ ອາຍຸ 20 ປີ ແຕ່ວ່າຍັງບໍ່ເຕັມປີ ປີນີ້ແຫຼະ. ອາຍຸ 20 ປີ ຜ່ານມາເຄີຍແຕ່ງງານແລ້ວບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍແຕ່ງງານຈັກເທື່ອ. ໂດຍ. ປັດຈຸບັນນີ້ໂສດ 100%. ແມ່ນ ໂສດ 100%. ມື້ນີ້ຄືວ່າອອກມາເປີດໃຈບໍ່? ໂດຍ. ເປີດໃຈຫາຄົນຄຸຍຊື່ໆບໍ່ ຫຼືວ່າຫາຄູ່ຊີວິດ? ຫາຄູ່ຊີວິດ ແລ້ວກໍຫາຄົນຄຸຍພ້ອມ. ສອງຢ່າງໄປເລີຍເນາະ. ໂດຍ. ອັນດັບແລກກໍແມ່ນຄຸຍກ່ອນເນາະ. ໂດຍ. ຄືທາງເຈົ້ານີ້ແມ່ນ ຄັນແມ່ນຄຸຍນີ້ຄຸຍດົນເຕີບບໍ່? ກະຖ້າຖືກຄົນຖືກໃຈຊິບໍ່ຄຸຍດົນ. ກະຊິ ມີຖືກໃຈ ມີບໍ່ຖືກໃຈເນາະ. ໂດຍ. ກະຄືວ່າພ້ອມທີ່ຈະສ້າງຄອບຄົວແລ້ວເນາະ. ໂດຍ. ອາຊີບຫຼັກໆຢູ່ເຮືອນນີ້ເຮັດອາຊີບຫຍັງພໍ່ແມ່? ກະຄືເຮັດນານີ້ແຫຼະ. ເຮັດນາ ມັນກະປູກບໍ່? ບໍ່ ບໍ່ມີສວນມັນ. ບໍ່ໄດ້ເຮັດສວນມັນ. ໂດຍ. ມີແຕ່ເຮັດນາຢ່າງດຽວ. ໂດຍ. ເຈົ້າເອງນີ້ເປັນລູກຄົນທີເທົ່າໃດ? ທີສີ່. ທີສີ່. ໂດຍ. ພໍ່ແມ່ມີລູກຈັກຄົນ? ຫ້າຄົນ. ເພິ່ນມີຄອບຄົວເບິດແລ້ວບໍ່? ຍັງບໍ່ມີໃຜສ້າງຄອບຄົວຫັ້ນນະ. ຫ້າຄົນນີ້ຍັງບໍ່ມີໃຜສ້າງຄອບຄົວ? ຍັງ. ຜູ້ຍິງຈັກຄົນ ຜູ້ຍິງ? ຍິງສາມ ຊາຍສອງ. ໂອ້ ເຈົ້າວ່າມີແຕ່ເອື້ອຍງາມໆ ບໍ່ຈັກເອື້ອຍກັນເນາະ ຂະໜາດນ້ອງຍັງບໍ່ງາມໆ. ເພິ່ນຢູ່ໃສ ຢູ່ໄທບໍ່ ຫຼືຢູ່ລາວເຮົານີ້? ອ້າຍກັບພໍ່ ແລະ ເອື້ອຍຢູ່ໄທ. ຍັງແຕ່ນ້ອງຢູ່ບ້ານຜູ້ດຽວ. ຕອນນີ້ກໍຄືມາເຮັດງານເນາະ. ໂດຍ. ໄດ້ຈັກເດືອນແລ້ວມາເຮັດງານຢູ່ນີ້? ໄດ້ 2 ເດືອນແລ້ວ. 2 ເດືອນ. ໄດ້ຫຼາຍບໍ່ເງິນເດືອນ? ຕີເປັນເງິນໄທກະ 2500 ຖ້າເປັນເງິນກີບກະລ້ານຫ້າ. ກິນຢູ່ນຳເພິ່ນ. ແມ່ນ. ເຂົ້າງານນີ້ຈັກໂມງຫາຈັກໂມງ? ເຂົ້າງານ 3 ໂມງ ບາງທີເຮົາກະເລີ່ມປັດກວາດຖູອີ່ຫຍັງກະ 2 ໂມງ. ພາສາໄທເອີ້ນວ່າ 15 ໂມງເນາະ. ແມ່ນ. ບໍ່ເລີກໄດ້ຊະບັດ? ບໍ່ເລີກກະປະມານ ຄັນເອົາງ່າຍໆກະຕີ 1 ຫັ້ນນະ. ແຕ່ເກັບຮ້ານກະປະມານທ່ຽງຄືນກະເກັບຮ້ານ. ເຮົາເລີ່ມປິດຮ້ານເກັບຮ້ານນີ້ທ່ຽງຄືນ. ແມ່ນ. ແລ້ວຮຽບຮ້ອຍນີ້ 1 ໂມງນະເນາະ. ໂດຍ. ຄືອອກມາເປີດໃຈມື້ນີ້ນີ້ ມີສະເປັກຕັ້ງໄວ້ຢູ່ບໍ່? ກະບໍ່ຂາດ ແບບບໍ່ຂາດໜ້າຕາ ແລ້ວກະບໍ່ຂາດສະເປັກອີກ. ແນວໃດກະໄດ້. ແນວໃດກະໄດ້. ໂດຍ. ອາຍຸເພິ່ນເດ້ຊະ? ກະບໍ່ມັກ ເປັນຄົນທີ່ວ່າລຸ້ນໃຫຍ່ກະປະມານ 60 60 ລົງມາ. 60 60 ລົງມາຫາປະມານສ່ຳກັນພີ້ແຫຼະເນາະ. ແມ່ນ. ຜ່ານມານີ້ເຄີຍມີຊູ້ມີແຟນຢູ່ບໍ່? ເຄີຍມີຜູ້ບ່າວອີ່ຫຍັງມາຈີບບໍ່? ບໍ່ມີໃດ໋. ແມ່ນເຈົ້າເລືອກຫຼາຍບໍ່? ບໍ່ ໜ້າຕາເຮົາແບບ ຕອນນັ້ນກໍຍັງບໍ່ໄດ້ຄິດກັບຄວາມຮັກອີ່ຫຍັງເລີຍ. ເຮົາຫາເງິນແບບ ຫາເງິນຢ່າງດຽວ. ແມ່ນ. ຄັນວ່າເພິ່ນຢາກມາຫຼິ້ນມາຫຍັງມາຢາມຮອດເຮືອນຮອດຊານນີ້ໄດ້ບໍ່? ໄດ້. ໄດ້. ຄືຊິມາສົງການນີ້ ຢາກມາຫາຢູ່ນຳທ່ານບໍ່ ຫຼືຈັ່ງໃດກະຍິນດີຕ້ອນຮັບ. ໂອ້ ຖ້າວ່າ FC ຢາກມາຫຼິ້ນຊ່ວງສົງການນີ້ກໍມາໄດ້. ໂດຍ. ໂອ້ ຖືວ່າເຈົ້າເປັນຄົນເປີດເຜີຍເດ້ນີ້ເນາະ. ໂດຍ. ບາງຄົນນີ້ສົງການນີ້ຊິບໍ່ຢາກໃຫ້ມາເດ້ ເພາະວ່າຢາກໄປຫຼິ້ນກັບອັນສ່ວນຕົວກັບໝູ່ກັບເພື່ອນອີ່ຫຍັງເຮົາປະມານນີ້ເດ້. ແຕ່ອັນນີ້ມາໄດ້ເນາະ. ອັນນີ້ມາໄດ້ ຊິມາຫຼິ້ນທາງຮ້ານບໍ່ ຫຼືວ່າມານັ່ງກິນເບຍ ນັ່ງ ມາໄດ້ ຍິນດີຕ້ອນຮັບ. ກໍມີ FC ຫຼາຍທ່ານໄດ້ຊິມາຊ່ວງສົງການນີ້ກະ ເພິ່ນວ່າພາຂ້ອຍໄປຫຼິ້ນໄປທ່ຽວນີ້ເດີ ວ່າຂ້ອຍກະຄຶດອຸກມົກອຸກໃຈ ຈັກຊິພາໄປຫຼິ້ນໃສ ແບບແຕ່ລະຄົນກໍຄືຊິແບບໃຫ້ມາກ່ອນສົງການ ແລ້ວກໍຫຼັງສົງການ ປະມານນີ້ນະ. ມີແຕ່ເຈົ້າຄົນດຽວເດ້. ໂດຍ ມາ ຖ້າມາຫຼິ້ນ ຫຼືວ່າມາທ່ຽວ ຢາກມາຫຼິ້ນ ຢາກມາຫານ້ອງ ຫຼືຈັ່ງໃດກະມາຫາທາງນ້ອງຢູ່ທາງຮ້ານກໍໄດ້. ໂດຍ. ໂອ້ ໂດຍ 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 ກະຄັນເພິ່ນມາກໍຊິພາມາຫຼິ້ນນຳເນາະ. ໂດຍ. ຜ່ານມານີ້ ແຕ່ກີ້ນີ້ເຂົ້າໂຮງຮຽນຢູ່ບໍ່? ເຂົ້າ. ຢ້ານວ່າມີບັນຫາໃນການຕອບແຊັດຕອບຫຍັງ ບໍ່ເປັນໜັງສືປະມານນີ້ນະ ເປັນເນາະ? ອໍ ເປັນເບີດ. ພາສາລາວ ພາສາໄທສາມາດອ່ານໄດ້ເນາະ? ອ່ານໄດ້. ຮອດຫ້ອງໃດ? ມ.1 ມ.1 ກໍອອກຫັ້ນນະ. ຮອດຫ້ອງ ມ.1. ໂດຍ. ເປັນຫຍັງສາເຫດຄືອອກ? ກະແມ່ນມັນບໍ່ມີເງິນໝູນຫັ້ນນະ ບໍ່ມີເງິນສົ່ງຕົວເອງ ຫຼືແບບພໍ່ກະ ເພິ່ນກະສົ່ງໄດ້ແຕ່ສ່ຳນັ້ນ ເຮົາກໍເລີຍອອກ. ລູກຫຼາຍຄົນແດ່ເນາະ. ແມ່ນ. ພໍ່ກັບແມ່ນີ້ບໍ່ໄດ້ແຍກທາງກັນລະຫວາ? ແມ່ແທ້ໆນີ້ເສຍແລ້ວ ຍັງແຕ່ ແມ່ໃໝ່. ແມ່ໃໝ່. ທີ່ເພິ່ນຢູ່ໄທນີ້ແມ່ນເພິ່ນໄປຫາເງິນກັບເມຍໃໝ່? ແມ່ນ. ເພິ່ນກໍໄປຢູ່ກັບເມຍໃໝ່ເພິ່ນແລ້ວ. ທີ່ວ່າລູກຫ້າຄົນນີ້ແມ່ນລູກກັບເມຍເກົ່າເບິດບໍ່? ບໍ່ ອໍ ແມ່ນ ແມ່ນແລ້ວ. ແມ່ນແລ້ວເນາະ. ແມ່ນ. ແມ່ເສຍໄປໄດ້ຈັກປີແລ້ວ? ຖ້ານັບໄດ້ກໍປະມານ 6 ປີນີ້ແຫຼະ. ຕັ້ງແຕ່ເຈົ້າ 10 ປາຍປີເນາະ. ແມ່ນ. ຄັນຊິເອົາຜົວນີ້ແມ່ນພ້ອມໄປຢູ່ນຳເພິ່ນບໍ່ ຫຼືວ່າເອົາມາຢູ່ປະເທດລາວເຮົາພີ້? ກະເຮົາໂຕຄົນດຽວເນາະ ແບບ ຖ້າແບບເພິ່ນຢາກໄດ້ ຢາກໃຫ້ເຮົາໄປຢູ່ນຳກະ ເຮົາກະສາມາດໄປຢູ່ໄດ້. ແບບບໍ່ໄດ້ມີພາລະຫຍັງຕ້ອງເປັນຫ່ວງເນາະ. ແມ່ນ. ກໍມີເລັກໆນ້ອຍໆທີ່ເຮົາສົ່ງນ້ອງເຮົາຮຽນ. ໂອ້ ຖືວ່າບັດຄຶດຮອດແຮງໆກໍມາຢາມເນາະ. ແມ່ນ. ຊວນຜົວມາຢາມບ້ານ ສ້າງອະນາຄົດກ່ອນເນາະ. ໂດຍ. ໜຸ່ມນີ້ ໜຸ່ມລາວ ໄທ ຫຼືວ່າຕ່າງປະເທດນີ້ມັກໜຸ່ມໃດ? ກະ ຫຼືວ່າໃດກໍໄດ້. ແນວຈິງໃຈກັບເຮົາກໍພໍ. ໜຸ່ມເກົາຫຼີເດ້ ມັກຢູ່ບໍ່? ກະ ໂອເຄ. ຄັນເພິ່ນມັກເຮົາເນາະ. ໂດຍ ຖ້າເພິ່ນມັກເຮົາ. ເຮົາກໍຍິນດີ. ໂດຍ ເພາະວ່າມີໜຸ່ມເກົາຫຼີກໍມາເປີດໃຈຫາຄູ່ຄືກັນ ເພິ່ນກໍ ເພິ່ນຢາກໄດ້ເມຍຄົນລາວ ເພິ່ນຢາກມາທຳທຸລະກິດຢູ່ເຊໂນນີ້ ເພິ່ນວ່າ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ອັນນີ້ຍັງບໍ່ທັນຫິວ ຍັງບໍ່ທັນຢາກເຂົ້າເລີຍ. ປົກກະຕິເຮົາຕື່ນມາແລ້ວເຮົາກໍຊິລົງມາເຮັດຄົວ ລ້າງຖ້ວຍລ້າງບ່ວງ ແລ້ວກໍຊິລົງມາຖູພື້ນ ແລ້ວກໍເປີດຮ້ານ ກໍປະມານ 4 ໂມງເຮົາເຮັດຂອງກິນ ໜຶ້ງເຂົ້າ. ສະແດງວ່າລູກນ້ອງຄົນອື່ນນີ້ຍັງບໍ່ທັນຕື່ນເດ້ນີ້ເນາະ. ມີພະນັກງານຢູ່ນີ້ສອງຄົນ ແລ້ວກໍຊິມີຫົວໜ້າ ເອົາງ່າຍໆ ຫົວໜ້າຄົນໜຶ່ງ ແລ້ວກໍນ້ອງຫົວໜ້ານະ. ສີ່ຄົນລວມທັງເບິດ. ແມ່ນ. ຂາຍອາຫານປະເພດແບບໃດ? ກໍຊິມີທອດເຟຣນຊ໌ຟຣາຍກັບທອດເອັນງົວ ທອດໝູແດດດຽວ ທອດລູກຊີ້ນ ອາຫານສີ່ຢ່າງ ຍັງບໍ່ທັນລົງອາຫານນີ້. ຊິເອົາອາຫານໃໝ່ມາລົງອີກ ມີສີ່ຢ່າງ ແຕ່ຍັງບໍ່ທັນໄດ້ລົງ. ຍັງບໍ່ທັນລົງ ເພາະວ່າຢູ່ໃນນີ້ເພິ່ນກໍລົງທຶນຫຼາຍ ແລ້ວກໍບໍ່ເຫັນ ບໍ່ເຫັນກຳໄລ. ເພິ່ນຍັງເປີດໄປຕະຫຼອດຫັ້ນນະ ເປີດໄປເລື້ອຍໆ. ພະຍາຍາມປະຄອງໄປກ່ອນນະເນາະ. ແມ່ນ. ແບບຫົວໜ້າເຮົານີ້ເພິ່ນກຳລັງລົງທຶນໃໝ່ແດ່ເນາະ. ແມ່ນ. ລົງທຶນໃໝ່ແດ່ ລູກນ້ອງກໍລູກນ້ອງໃໝ່. ກະຄິດຮອດບ້ານຮອດເມືອງຢູ່ບໍ່? ຢາກກັບບ້ານຢູ່ບໍ່? ຢູ່ນີ້ມັນກະຄືບ້ານແລ້ວ ເຮົາກໍບໍ່ຄ່ອຍຄິດຮອດປານໃດນະ. ລຶ້ງແຫຼະເນາະ. ແມ່ນ. ຢູ່ໃສກະມ່ວນຄືກັນ. ຄັນເຮົາເປັນຄົນດີ ຄົນແບບບໍ່ເຮັດຕີນສັ້ນມືຍາວນີ້ ຢູ່ໃສກໍມ່ວນຄືກັນ. ແມ່ນ. 14 ກຸມພາກີ້ນີ້ໄດ້ດອກກຸຫຼາບນຳໝູ່ຢູ່ບໍ່? ບໍ່ໄດ້ເລີຍ. ບໍ່ໄດ້ຈັກດອກເລີຍ. ບໍ່ໄດ້. ຕັ້ງແຕ່ເກີດມານີ້ເຄີຍໄດ້ນຳໝູ່ຢູ່ບໍ່? ກໍບໍ່ເຄີຍໄດ້ ເຮົາບໍ່ຄ່ອຍໄດ້ວົນປານໃດ ມີແຕ່ຕອນນັ້ນກະເຮັດວຽກຫັ້ນນະ. ເຮັດໜ້າທີ່ຂອງເຮົາ. ເພາະວ່າຫາກໍຊິມາເປີດໃຈນີ້ນະເນາະ. ໂດຍ. ເຈົ້າມີຊ່ອງທາງຕິດຕໍ່ທາງໃດແດ່? ກະລາຍ ແລ້ວກະກັບເຟສບຸກ ກັບວັອດແອັບ. ໂອ້ ມີທັງລາຍ ມີທັງເຟສບຸກ ມີທັງເບີໂທ ວັອດແອັບໃຫ້ອີກ. ໂອ້ ສະດວກ ເປີດເຜີຍເບິດສາມທາງເລີຍ. ໂດຍ. ອໍ ກໍຖືວ່ານ້ອງເພິ່ນບໍ່ໄດ້ເປັນຄົນຂີ້ຕົວະເນາະທຸກຄົນ. ໂດຍ. ເຟສບຸກເພິ່ນກໍເອົາໃຫ້ ລາຍກໍເອົາໃຫ້ ເບີໂທອີກ. ຕ່າງປະເທດໄກໆ ສ່ວນຫຼາຍນີ້ເພິ່ນກໍຈະມັກໂທວັອດແອັບຫັ້ນແຫຼະ. ຢ່າງເຊັ່ນ ກໍມີໄດ້ໜຸ່ມປະເທດມາເລເຊຍ ຈີນ ໄຕ້ຫວັນ ແບບຊີ້ ເພິ່ນມັກໂທມາເດ້ ໃຊ້ເບີໂທຈຸມ ອັນປະເພດນີ້ນະ. ດຽວແມ່ສົມຫວັງກໍຊິເອົາເບີໂທນ້ອງເພິ່ນເມືອໄວ້ເນາະທຸກຄົນ. ຖ້າວ່າ FC ທ່ານໃດສົນໃຈນີ້ກໍທັກເຂົ້າມາເອົາໄດ້ເນາະ. ສ່ວນຄ່າດົງຄ່າດອງເດ້ນະ ແພງບໍ່? ກະຖ້າຕີເປັນເງິນໄທກະຊິຢູ່ປະມານ 200,000. ເອີ. ຖ້າເປັນເງິນລາວກໍປະມານ 50 ລ້ານ. ເອົາບໍ່ແພງຫັ້ນນະ ຕາມທີ່ວ່າເຮົາເຮັດໄດ້ຫັ້ນນະ. ກໍແບບ ຖ້າເຮົາເຮັດອີ່ຫຍັງບໍ່ເປັນ ເຮົາກໍຊິຫຼຸດຄ່າດອງລົງຫັ້ນນະ. ອັນນີ້ເຮົາເຮັດເປັນໝົດທຸກຢ່າງຫັ້ນນະ. ເອີ ທາງເຈົ້ານີ້ເຮັດອາຫານກໍເປັນບໍ່? ອັນນີ້ກໍ ແຕ່ງກິນນີ້ພໍໄດ້ບໍ່? ໄດ້ເບິດ. ໄດ້ເບິດ. ອາຫານໄທກໍຊິເປັນແດ່ເຄິ່ງໜຶ່ງ ເພາະເຮົາເຄີຍໄປຢູ່ໄທເດ້. ເຄີຍໄປທຳງານຢູ່ໄທບໍ່? ເຄີຍ. ອັນຈັກປີໄປ? 2 ປີໜຶ່ງຢູ່ສວນທຸລຽນ ປີທີສອງມາກະຂຶ້ນມາຢູ່ໄທ. ໄປໜຶ່ງປີນີ້ແມ່ນຢູ່ສວນທຸລຽນ. ປີທີສອງນີ້ເຮັດຫຍັງບັດ? ກະຂຶ້ນມາເຮັດງານຢູ່ໄທ. ເອີ ຂຶ້ນມາເຮັດງານຢູ່ໄທ ແຕ່ບໍ່ແມ່ນງານສວນທຸລຽນ. ແມ່ນ. ເອີ ປ້າ ຜູ້ຈົບຜູ້ງາມບັດນີ້ ຄິງບາງຫາງນ້ອຍ ບັດນີ້ໄປເຮັດງານສວນທຸລຽນພຸ້ນ. ໂອ້ຍ ເຮັດພະແນກໃດ? ກະເຮັດໝົດທຸກຢ່າງ ດູແລທຸລຽນ ກະວ່າໃສ່ພວກໃສ່ປຸຍ ກະຍໍກະສອບປຸຍ ທຸກຢ່າງຫັ້ນແຫຼະ. ເອົາງ່າຍໆກະ ໄດ້ກິນຢູ່ບໍ່? ອັນຖາມວ່າໄດ້ກິນກະໄດ້ກິນຢູ່ ແຕ່ວ່າເງິນນີ້ບໍ່ມີເລີຍ. ເອົ້າ ເປັນຄືວ່າແນວນັ້ນບາດນີ້? ກະເຮົາລົງໄປເນາະ ຄືລົງໄປຕັດທຸລຽນເນາະ ຕັດທຸລຽນຮອບໜຶ່ງແລ້ວ ແລ້ວກະຍັງເຫຼືອຢູ່ ແຕ່ເພິ່ນຕັດທຸລຽນເບິດພຸ້ນແລ້ວ ເພິ່ນໄລ່ເງິນໃຫ້ ແຕ່ຕັດລຽນຍັງບໍ່ແລ້ວເດ້ ເພິ່ນກະເລີຍຍັງບໍ່ໄລ່ເງິນໃຫ້. ອ້າຍເຫັນຮ່າງກາຍເຮົາບໍ່ແຂງແຮງ ກະເລີຍສົ່ງມາເຮັດງານຢູ່ໄທ. ແບບບໍ່ໄດ້ເປັນພະຍາດຫອບຫືດບໍ່ ໄປຢູ່ສວນທຸລຽນ? ບໍ່ ມັນກໍທຳມະດາ ພຽງແຕ່ໄອເຮົາເຫັນແລ້ວເຮົາຈ່ອຍລົງເລີຍ. ເຫັນເຈົ້າລະຈ່ອຍລົງເລື້ອຍ ໆ ເຫັນເຮົານ້ອຍລົງ ແລ້ວກໍ ໄປຢູ່ບ່ອນໃໝ່. ຂຶ້ນໄປເຮັດງານ ອາຫານໄທບໍ່ ນີ້ເລີຍສົ່ງເຮົາຂຶ້ນມາໄທ. ຮັບທຸລຽນກໍໄດ້ຮັບບໍ່? ກະອັນທີ່ເພິ່ນໂຍນລົງມາແຕ່ຕົ້ນມັນນັ້ນນະ. ກະລອງເບິ່ງຫັ້ນນະ ເຮົາຕ້ອງຮຽນຮູ້ເບິດທຸກຢ່າງ. ໄດ້ເຮັດຢູ່ບໍ່ເຈົ້ານະ? ໄດ້ເຮັດ. ແບບບໍ່ຢ້ານບໍ່ ແບບມັນຊິຕົກມາຖືກໜ້າຖືກຫຍັງເຮົາ? ບໍ່ ຕອນນີ້ເຮົາກໍ ເຮັດຕົວຕ່ຳກ່ອນ ຮັບຕ່ຳກ່ອນຫັ້ນນະ ແລ້ວເຮົາກໍຕ້ອງລອງເບິ່ງວ່າ ແບບໃດ ແບບໃດ ແບບຄົນໃຕ້ເຂົາເຮັດຫັ້ນນະ. ແລ້ວກໍຈັ່ງຄ່ອຍຂະຫຍັບຂຶ້ນ ຂະຫຍັບຂຶ້ນ. ຫຼັງຈາກນັ້ນມາເຮັດງານຢູ່ບ່ອນໃໝ່ນີ້ໄດ້ດົນເຕີບບໍ່? ໄດ້ປີກວ່າ ປີໜຶ່ງ 4 ເດືອນ. ເຮັດງານຫຍັງບັດ? ຮ້ານອາຫານ ເປັນແດນເຊີ. ເຮົາ ຖ້າແມ່ຄົວຂາດກໍເຮົາຊິລົງໄປເປັນແມ່ຄົວຊ່ອຍເຂົາ. ສະນັ້ນຈຶ່ງເຮັດໃຫ້ເຈົ້າເປັນເຮັດອາຫານນະເນາະ. ແມ່ນ ກ່ອນເຮົາຊິເຄີຍແບບຜ່ານ ເຮົາຕ້ອງຜ່ານປະສົບການຢູ່ແລ້ວ ເຮັດງານເຊໂນນີ້ກໍມີຫຼາຍບ່ອນ ຮ້ານເຝີ ຫຼືວ່າຊິເປັນຮ້ານຂາຍເຄື່ອງທຳມະດາ. ຖືວ່ານ້ອງເພິ່ນມີປະສົບການຫຼາຍ. ໄດ້ໄປທ່ຽວຢູ່ບໍ່ ແບບອັນທະເລກທະເລຊີ້ ເພິ່ນໄດ້ພາໄປຢູ່ບໍ່? ເຮົາຢູ່ໄທກໍຄືເຮັດງານຢູ່ໄທເລີຍ. ເຮັດແຕ່ງານຢ່າງດຽວເນາະ. ແມ່ນ ກໍຢ່າງໜ້ອຍສຸດກໍອອກໄປເຊເວັ່ນ ກໍແບບອອກໄປຊື້ເຂົ້າ ອອກໄປຊື້ເຄື່ອງຈຳເປັນ. ບໍ່ຄ່ອຍອອກໄປຫຼິ້ນເທົ່າໃດ. ອັນທີ່ເຮົາເຮັດງານຢູ່ຮ້ານອາຫານນີ້ ເຮົາຢາກຫຍັງກໍໄດ້ກິນບໍ່ ທີ່ເພິ່ນຂາຍນີ້ ຫຼືວ່າເຮົາຕ້ອງຊື້ກິນເອງຕ່າງຫາກ? ກະໄດ້ກິນແບບທີ່ ແບບເຊຟເພິ່ນນັ້ນ ເວລາທີ່ເຮັດກັບເຂົ້າຫັ້ນນະ ກະໄດ້ກິນ. ຫຼັງຈາກນັ້ນຈຶ່ງອ້ວນມີຊີ້ນມີໜັງຂຶ້ນມາແດ່ບາດນີ້. ໂດຍ. ຄັນຢູ່ສວນທຸລຽນປານນີ້ຈັກຊິເປັນຈັ່ງໃດເນາະ. ໂດຍ. ຢານີ້ກໍໄດ້ສີດບໍ່? ກະສີດ ເຮັດເບິດທຸກຢ່າງ. ເອົາ ງົງມາທາງໜຸ່ມເຮົາບາດນີ້ ເຈົ້າມັກຄົນທີ່ນິໄສເປັນແບບໃດ? ກະເປັນຄົນໃຈຮ້ອນ ຫຼື ໃຈເຢັນກໍໄດ້. ໃຈຮ້ອນ ຫຼື ໃຈເຢັນກໍໄດ້. ພໍ່ຮ້າງນາງໝ້າຍມີລູກຕິດ? ໄດ້. ໄດ້ເນາະ. ຊິບໍ່ລັກຍິງລູກເພິ່ນບໍ່ເຈົ້າ? ອັນນີ້ຖ້າເຮົາມັກເຂົາ ເຮົາກໍຕ້ອງມັກລູກເຂົາ. ເຮົາມັກພໍ່ເຂົາ ເຮົາກໍຕ້ອງແພງລູກເຂົານຳເນາະ. ເຮົາບໍ່ໄດ້ຈຳກັດວ່າຊິເປັນພະນັກງານ ຫຼືວ່າກຳມະກອນ ແບບໃດກໍໄດ້ບໍ່? ໂດຍ. ຂໍພຽງຮັກຈິງຫວັງແຕ່ງເນາະ. ໂດຍ. ທາງເຈົ້າເອງນີ້ເປັນຄົນມີນິໄສແບບໃດ? ໃຈແບບຮ້ອນໆບໍ່ ຫຼືວ່າໃຈເຢັນ? ແບບໃຈເຢັນໆຫັ້ນນະ ບໍ່ວ່າໃຈຮ້ອນ. ເວລາເຈົ້າງອນ ຫຼືວ່າເວລາເຈົ້າຄຽດນີ້ ສະແດງອາການອອກແບບໃດ? ກະຊິແບບບໍ່ໄດ້ຕອບແຊັດຫັ້ນນະ ຄຽດ ຊ່ອງຄຽດແລ້ວກໍຊິມາຕອບເຂົາອີກ. ແບບຄັນງອນນີ້ແມ່ນງຽບນະເນາະ ບໍ່ໄດ້ໂວຍວາຍ. ຊິປະມານນັ້ນ. ແຕ່ວັນນີ້ເຮົາມາເປີດໃຈນີ້ ມີເວລາຄຸຍກັບເພິ່ນຢູ່ບໍ່? ກະມີຢູ່ ແຕ່ກະຖ້າເຂົ້າງານປະມານ 3 ໂມງ ກະຊິປະມານເຮັດວຽກແລ້ວ ອາບນ້ຳແລ້ວ ແລ້ວກະເຮັດກິນແລ້ວ ແລ້ວກະຊິລົງມານັ່ງຢູ່ໜ້າຮ້ານ ແລ້ວກະມີເວລາຕອບຢູ່. ແລ້ວກາງຄືນກະປະມານຖ້າເລີກງານ ຖ້າເຮົາມື້ໃດເຮົາຢາກນອນແຮງ ເຮົາກໍຊິບໍ່ໄດ້ຕອບປະມານ 12 ໂມງ ຫຼື 11 ໂມງ ກາງເວັນເຮົາຕື່ນມານີ້. ບາງທີບໍ່ເຫັນຕອບນີ້ກໍແມ່ນເພິ່ນຕ້ອງການພັກຜ່ອນເນາະ. ໂດຍ. ບໍ່ແມ່ນວ່າຖິ້ມໄປໃສເນາະ. ໂດຍ. ໂດຍ. ແຕ່ມີວັນຢຸດຢູ່ບໍ່ລະ? ບໍ່ມີວັນຢຸດ. ບໍ່ມີເນາະ. ມີແຕ່ມື້ໃດເພິ່ນຢຸດໃຫ້ແລ້ວກໍ ອີງຕາມເພິ່ນສັ່ງເນາະ. ແມ່ນ ອີງຕາມເພິ່ນສັ່ງ. ກໍມີຫຍັງຢາກຝາກເຖິງໜຸ່ມໆຢູ່ບໍ່ທາງເຈົ້າ? ບໍ່ມີຫຍັງຫັ້ນນະ. ບໍ່ມີຫຍັງເນາະ. ໂດຍ. ຢາກໃຫ້ເຂົ້າມາດ້ວຍຄວາມຫວັງດີແຫຼະເນາະ. ໂດຍ. ທີ່ເປີດໃຈນີ້ແມ່ນຢາກໄດ້ຜົວແທ້ໆເນາະ. ກະຢາກໄດ້ຜົວແດ່ ກະໄດ້ຄູ່ຊີວິດຄົນຄຸຍແດ່ຫັ້ນນະ. ໂອ້ ໃຈກະຄົນຄູ່ຊີວິດຫັ້ນນະເນາະ. ຕາມຄວາມຄິດເຈົ້ານີ້ ເຈົ້າເປັນຫຍັງຄືມັກຄົນອາຍຸຫຼາຍກວ່າເຈົ້າ? ກະເພິ່ນດູແລເຮົາໄດ້ ສອງມາເຮົາກະ ເພິ່ນເປັນຜູ້ໃຫຍ່ຫັ້ນນະ ເຮົາເປັນເດັກນ້ອຍ. ເພິ່ນພາສ້າງ ເຮົາກະຊິໄດ້ນຳຫຼັງເພິ່ນຫັ້ນນະ. ຄັນເອົາໄວລຸ້ນຄືກັນເດ້ເຈົ້າວ່າ? ກະດີ ຖ້າເຂົາພາເຮົາສ້າງ ແລ້ວກະພາເຮົາໄປນຳໜ້າຫັ້ນ. ຄັນເພິ່ນບໍ່ເສເພເນາະ. ໂດຍ. ກະໂອເຄ ສະນັ້ນທຸກຄົນ ສຳພາດນ້ອງເພິ່ນນີ້ກໍມາດົນເຕີບແລ້ວ ກະ ກໍໄວ້ພໍ້ກັນອີກມື້ໃໝ່ເນາະ ຖ້າວ່າມີຂ່າວແນວໃດກໍຊິມາອັບເດດໃໝ່ອີກ. ໂດຍ ສຳລັບຄລິບນີ້ກໍສະບາຍດີ. ໂດຍ ສະບາຍດີ. ໂດຍ ກໍເປັນຈັ່ງໃດເນາະທຸກຄົນ ຫຼັງຈາກທີ່ໄດ້ໂອ້ໄດ້ລົມກັບສາວໂສດເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່າມັນຊິຖືກມົກຖືກໃຈບໍ່ຫຼາຍກໍໜ້ອຍເນາະ. ໂດຍ ຝາກກົດໄລກົດແຊໃຫ້ເດີເນາະທຸກຄົນ. ໂດຍ ມາຮອດໝ່ອງນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ ກໍໄວ້ພົບພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ສະບາຍດີ.